ທ່ານ ຫງວຽນ ຊວນ ຖັງ ຊີ້ນຳກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ລາວ ເພື່ອເພີ່ມທະວີການຮ່ວມມືທາງດ້ານຍຸດທະສາດລະຫວ່າງຫວຽດນາມ-ລາວຢູ່ພາກໃຕ້ລາວ. ເຊົ້າວັນທີ 4 ທັນວານີ້, ກົງສຸນໃຫຍ່ຫວຽດນາມທີ່ນະຄອນປາກເຊ, ສະຫາຍສາດສະດາຈານ ປະລິນຍາເອກ ຫງວຽນ ຊວນ ຖັງ ກຳມະການກົມການເມືອງ, ຜູ້ອຳນວຍການສະຖາບັນການເມືອງແຫ່ງຊາດໂຮຈິມິນ, ປະທານສະພາທິດສະດີສູນກາງ ແລະ ຄະນະ ໄດ້ຢ້ຽມຢາມ ແລະ ເຮັດວຽກຢູ່ສະຖານກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ລາວທີ່ນະຄອນປາກເຊ. ໂດຍມຸ່ງເນັ້ນເພີ່ມທະວີການພົວພັນລະຫວ່າງສອງປະເທດ. ໃນພິທີຕ້ອນຮັບໂດຍສະຫາຍນາງ ຕະ ເຟືອງ ຍຸງ, ກົງສຸນໃຫຍ່ໄດ້ລາຍງານສະພາບລວມຂອງຊຸມຊົນຊາວຫວຽດນາມ ແລະ ວິສາຫະກິດຫວຽດນາມຢູ່ສີ່ແຂວງພາກໃຕ້ລາວ, ໂດຍສະເພາະແມ່ນການເສີມຂະຫຍາຍບົດບາດການເຊື່ອມໂຍງ ແລະ ການຈັດຕັ້ງປະຕິບັດຂໍ້ລິເລີ່ມຕ່າງໆ ເພື່ອຊຸກຍູ້ການຮ່ວມມືຫຼາຍດ້ານ, ເປັນຕົ້ນແມ່ນ ການພັດທະນາຊັບພະຍາກອນມະນຸດ, ການທ່ອງທ່ຽວ ແລະ ການລົງທຶນ, ການຮຽນ, ການສອນພາສາຫວຽດນາມ ແລະ ການໂຄສະນາເຜີຍແຜ່ການຕ່າງປະເທດ. ສະຫາຍກົງສຸນໃຫຍ່ໄດ້ເນັ້ນໜັກເຖິງການປະສານງານກັບອົງການປົກຄອງທ້ອງຖິ່ນ ເພື່ອແກ້ໄຂບັນຫາທີ່ຄົງຄ້າງໃຫ້ວິສາຫະກິດ, ເຊິ່ງໄດ້ປະກອບສ່ວນສ້າງຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງລະຫວ່າງສອງປະເທດ. ພ້ອມນັ້ນຍັງໄດ້ສະເໜີໃຫ້ເພີ່ມທະວີການເຊື່ອມໂຍງເສດຖະກິດ ໂດຍຜ່ານການເຊື່ອມໂຍງໂຄງລ່າງພື້ນຖານຄົມມະນາຄົມ, ເພີ່ມການຮ່ວມມືດ້ານການສຶກສາ ແລະ ພັດທະນາຊັບພະຍາກອນມະນຸດ. ຈາກນັ້ນສະຫາຍ ຫງວຽນ ຊວນ ຖັງ ໄດ້ໃຫ້ກຽດໂອ້ລົມ ພ້ອມທັງແຈ້ງໃຫ້ພະນັກງານຮັບຊາບກ່ຽວກັບບາງມະຕິສຳຄັນຂອງສອງປະເທດ ແລະ ຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລະຫວ່າງລັດຖະບານ, ໂດຍເນັ້ນໃສ່ແນວຄວາມຄິດ ການຜູກພັນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ໃນຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ, ການລົງທຶນ, ການຄ້າ ແລະ ການສຶກສາ ຕາມທິດເຂົ້າສູ່ລວງເລິກ ແລະ ມີປະສິດທິຜົນ ແລະ ມີຈຸດສຸມ. ພ້ອມດຽວກັນ, ສະຫາຍຍັງໄດ້ຍ້ອງຍໍຊົມເຊີຍເຖິງຜົນສຳເລັດຂອງສະຖານກົງສຸນໃຫຍ່ ແລະ ຮຽກຮ້ອງໃຫ້ສືບຕໍ່ເສີມຂະຫຍາຍບົດບາດການເຊື່ອມໂຍງລະຫວ່າງບັນດາທ້ອງຖິ່ນຂອງຫວຽດນາມກັບສີ່ແຂວງພາກໃຕ້ລາວ, ຄົ້ນຄວ້າການປ່ຽນແປງໃໝ່ ແລະ ຊຸກຍູ້ການລົງທຶນຕາມຫົວຂໍ້ ເພື່ອດຶງດູດວິສາຫະກິດຫວຽດນາມເຂົ້າມາລົງທຶນຢູ່ພາກໃຕ້ລາວຕື່ມອີກ. ສືບຕໍ່ປະຕິບັດນະໂຍບາຍຂອງພັກ, ລັດ ແລະ ປົກປ້ອງຜົນປະໂຫຍດ ແລະ ສິດອັນຊອບທຳຂອງຊຸມຊົນ ແລະ ວິສາຫະກິດຫວຽດນາມຢູ່ໃນທ້ອງຖິ່ນ. ໂອກາດດຽວກັນ, ສະຫາຍກົງສຸນໃຫຍ່ໄດ້ຕາງໜ້າພະນັກງານສະຖານກົງສຸນ ໃຫ້ຄຳໝັ້ນສັນຍາວ່າຈະພະຍາຍາມປະຕິບັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ ເພື່ອປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວໃຫ້ສູງຂຶ້ນຢ່າງບໍ່ຢຸດຢັ້ງ.